ປະຫວັດພະຍອດແກ້ວພຸດທະສີໂນລົດ ພະສັງຄະລາດບຸນທັນ ພະສັງຄະລາດອົງສຸດທ້າຍແຫ່ງອານາຈັກລາວລ້ານຊ້າງ. ສົມເດັດພະຍອດແກ້ວພຸດທະສີໂນລົດ ເປັນອະລິຍະສົງທີ່ມີຈະລິຍະວັດງົດງາມ, ປົກຄອງສົງດ້ວຍທົດສະພິດລາຊະທຳ, ດຳລົງຕຳແໜ່ງພະສັງຄະລາດຍາວນານເຖິງ 40 ປີ ຫຼື 40 ພັນສາ. ພ້ອມກັນນັ້ນ ຍັງມີບົດບາດທີ່ສຳຄັນໃນການລວບລວມຄະນະສົງລາວໃຫ້ເປັນປຶກແຜ່ນອັນດຽວກັນ ຫຼັງຈາກທີ່ແຕກແຍກກັນມາເປັນເວລາ 100 ກວ່າປີ. ພະສັງຄະລາດບຸນທັນມີຈະລິຍະວັດທີ່ງົດງາມ, ໂດຍພະອົງຖືການອອກບິນທະບາດທຸກວັນຈົນອາພາດໜັກຈຶ່ງຢຸດ ແລະ ຖືເອົາການໄຫວ້ພະສູດມົນເປັນຫຼັກ. ເຖິງແມ່ນອາພາດໜັກ, ພະອົງກໍໄຫວ້ພະສູດມົນພຽງອົງດຽວ. ພະສັງຄະລາດບຸນທັນຍັງເຂົ້າປະລິວາດບໍ່ເຄີຍຂາດ. ພະອົງໄດ້ຖືທຸດົງຄະວັດເປັນຫຼັກຕັ້ງແຕ່ບັນພະຊາມາ. ພະອົງເປັນຄົນທີ່ມີພະໄທໜັກແໜ້ນ, ທຸ່ນທ່ຽງ, ບໍ່ຫວັ່ນໄຫວຕໍ່ອາລົມຕ່າງໆ, ບໍ່ເຄີຍຕຳໜິຕິຕຽນໃຜ ແລະ ບໍ່ເຄີຍວິຈານໃສ່ຮ້າຍໃຫ້ໃຜເສຍຫາຍ. ສິ່ງທີ່ສຳຄັນທີ່ສຸດ, ອົງສົມເດັດພະຍອດແກ້ວພຸດທະສີໂນລົດ ຫຼື ພະສັງຄະລາດບຸນທັນນີ້ ຍັງປາດຖະໜາຢາກເປັນພະໂພທິຍານອີກພະອົງໜຶ່ງ, ຈຶ່ງຕັ້ງປະນິພານປາດຖະໜາ ແລະ ປະຕິບັດຕາມຄອງຂອງພະສຳມາສຳພຸດທະເຈົ້າບໍ່ໄດ້ຂາດ. ມື້ນີ້ຂ້ອຍຈະພາທຸກຄົນມາຮູ້ຈັກກັບປະຫວັດໂດຍຫຍໍ້ຂອງສົມເດັດພະພຸດທະສີໂນລົດ ພະສັງຄະລາດບຸນທັນ ແຫ່ງລາຊະອານາຈັກລາວລ້ານຊ້າງ ອົງສຸດທ້າຍທີ່ຜູ້ຄົນລືມເລືອນ ແລະ ຍັງບໍ່ທັນຮູ້ເຖິງປະຫວັດ ແລະ ຈະລິຍະວັດທີ່ງົດງາມຂອງພະອົງ. ພະສັງຄະລາດບຸນທັນ ນາມເດີມວ່າ ບຸນທັນ ບຸບຜາລັດ ປະສູດເກີດເມື່ອວັນພຸດແຮມ 7 ຄ່ຳ ເດືອນ 3 ປີມະໂລງ ພ.ສ. 2434 ກົງກັບວັນທີ 8 ກຸມພາ ປີ ຄ.ສ. 1892 ເກີດທີ່ບ້ານປ່ານາຂາມ ນະຄອນຫຼວງພະບາງ ໃນລາຊະການຂອງສົມເດັດເຈົ້າສັກກະລິນ. ພະສັງຄະລາດບຸນທັນເປັນບຸດຂອງສ່ຽງຜຸຍ ແລະ ແມ່ນາງປອງ, ມີອ້າຍນ້ອງຮ່ວມອຸທອນຫ້າຄົນ, ຜູ້ທີໜຶ່ງ ເພຍຊາວ ປະສິດ, ຜູ້ທີສອງ ແສນໄມຫຼ້າ ບຸບຜາລັດ, ຜູ້ທີສາມ ພະຍາຫຼວງເມືອງຂວາ ບຸບຜາລັດ, ຜູ້ທີສີ່ ສົມເດັດພະຍອດແກ້ວ ບຸນທັນ ບຸບຜາລັດ, ຜູ້ທີຫ້າ ເພຍອະນຸລັກ ບຸບຜາລັດ. ການບັນພະຊາອຸປະສົມບົດ. ອົງພະຍອດແກ້ວບັນພະຊາເປັນສາມະເນນໃນວັນທີ 22 ພະຈິກ ປີ ພ.ສ. 2447 ທີ່ວັດລ່ອງຄູ ຕາແສງຊຽງແມນ ນະຄອນຫຼວງພະບາງ. ພະອຸປັດຊາ ອາດຍາຄູຫຼວງເລັກ. ອຸປະສົມບົດເປັນພະພິກຂຸໃນວັນພຸດ ຂຶ້ນ 15 ຄ່ຳ ເດືອນ 6 ປີ ພ.ສ. 2455 ກົງກັບວັນທີ 30 ເມສາ ປີ ຄ.ສ. 1912 ທີ່ສິມວັດປ່າໄຜ່ ນະຄອນຫຼວງພະບາງ ໂດຍມີພະອັກຄະລາຊະຄູ ເພັງ ພຸດທະລັກຂິໂຕ ເປັນພະອຸປັດຊາ ແລະ ໄດ້ສາຍານາມວ່າ ທຳມະຍາໂນ. ພະສັງຄະລາດບຸນທັນ ເປັນພະທີ່ປະຕິບັດດີປະຕິບັດຊອບ ຕາມຄັນລອງຄອງທຳ, ຕາມແນວທາງພຸດທະສາສະໜາ ແລະ ປະຕິບັດຕາມຫຼັກຄຳສອນຂອງພະສຳມາສຳພຸດທະເຈົ້າ, ຈຶ່ງໄດ້ຮັບການຫົດສົງເລື່ອນສະມະນະສັກ ດັ່ງນີ້: ປີ ພ.ສ. 2455 ໄດ້ເປັນພະສຳເລັດ, ປີ ພ.ສ. 2458 ເປັນພະອາດຍາຊາ, ປີ ພ.ສ. 2462 ເປັນພະອາດຍາຄູ, ປີ ພ.ສ. 2465 ໄດ້ເປັນພະຫຼັກຄຳທຳມະຍານະວຸດທິຄຸນ, ປີ ພ.ສ. 2470 ໄດ້ເປັນພະລູກແກ້ວທຳມະຍານະມະຫາເຖລະ, ປີ ພ.ສ. 2479 ໄດ້ຮັບສະຖາປະນາເປັນສົມເດັດພະຍອດແກ້ວພຸດທະສີໂນລົດ ສະກົນມະຫາສັງຄະປາໂມກ ທຳມະຍານະເຖລະ. ເພິ່ນຈຶ່ງໄດ້ປົກຄອງສົງເລື້ອຍມາຈົນເຖິງປີ ພ.ສ. 2496 ຫຼັງຈາກທີ່ປະເທດຊາດບ້ານເມືອງໄດ້ຮັບເອກະລາດ, ພະອົງ ຈຶ່ງຖືກສະຖາປະນາອີກຄັ້ງໜຶ່ງ ໃຫ້ເປັນສົມເດັດພະສັງຄະລາດແຫ່ງລາຊະອານາຈັກລາວ. ການໄດ້ຮັບດຳລົງຕຳແໜ່ງຂອງພະສັງຄະລາດບຸນທັນ ນັບວ່າເປັນວຽກທີ່ໜັກໜາສາກັນໃນການລວບລວມປົກຄອງສົງໃນຍຸກທີ່ເສິກເໜືອເສືອໃຕ້, ຄວາມວຸ່ນວາຍທີ່ມີທົ່ວໂລກ, ບໍ່ໄດ້ເວົ້າແຕ່ຢູ່ໃນປະເທດລາວເຮົາເທົ່ານັ້ນ. ແຕ່ພະສັງຄະລາດບຸນທັນກໍປະຕິບັດຕາມຫຼັກພະທຳຄຳສອນຂອງພະສຳມາສຳພຸດທະເຈົ້າ ແລະ ເຂົ້າຄອງກຳມະຖານບໍ່ໄດ້ຂາດໃນແຕ່ລະປີ ແລະ ໃນແຕ່ລະວັນ, ຈົນຕົກມາເຖິງປີ ພ.ສ. 2518 ພາຍຫຼັງທີ່ມີການປ່ຽນແປງລະບົບການປົກຄອງ, ປະກາດເອກະລາດຂອງປະເທດລາວ, ຕຳແໜ່ງພະສັງຄະລາດຈຶ່ງຖືກລົບລ້າງ ແລະ ພະລາຊາຄະນະກໍສິ້ນສຸດລົງ, ປ່ຽນຈາກລະບອບເກົ່າເປັນລະບອບໃໝ່, ກໍຄືອົງການພຸດທະສາສະໜາສຳພັນລາວ, ຈຶ່ງເຮັດໃຫ້ມີການປ່ຽນແປງ ແລະ ລົບລ້າງລະບອບປົກຄອງເກົ່າ, ຈຶ່ງລົບລ້າງພະສັງຄະລາດໃຫ້ເປັນທີ່ປຶກສາອົງການພຸດທະສາສະໜາ. ໃນປີ ພ.ສ. 2519 ພະສັງຄະລາດບຸນທັນ ນັບວ່າເປັນພະສັງຄະລາດ ຫຼື ເປັນພະສົງທີ່ມີຄຸນູປະການກັບພຸດທະສາສະໜາຂອງລາວ ແລະ ພຸດທະສາສະໜາຂອງໂລກ ທີ່ມີບົດບາດສຳຄັນ, ບໍ່ວ່າຈະໃນເວທີລາວ ແລະ ເວທີໂລກ ໃນການເຜີຍແຜ່ພຸດທະສາສະໜາ ເພື່ອນຳຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າໄປເຜີຍແຜ່ ເພື່ອໂຜດສັດໃຫ້ຫຼຸດພົ້ນອອກຈາກວັດຕະສົງສານ. ພະສັງຄະລາດບຸນທັນ ນັບວ່າມີປະຫວັດຄວາມເປັນມາຄ້າຍຄືກັນກັບພະຄູຫຼວງໂພນສະເມັກ ຫຼື ຍາຄູຂີ້ຫອມ ໃນການທະນຸບຳລຸງພຸດທະສາສະໜາ ແລະ ຮັບບົດບາດທີ່ໜັກ ແລະ ສຳຄັນ. ຜົນງານຂອງພະສັງຄະລາດບຸນທັນຍັງມີຫຼາຍໆດ້ານ, ບໍ່ວ່າຈະເປັນເລື່ອງປະລິຍັດ, ປະຕິບັດ, ລວມເຖິງວິປັດສະນາກຳມະຖານ ທີ່ເພິ່ນໄດ້ລວບລວມສັງຄາຍະນາ, ປັບປຸງ, ສືບທອດ, ຄົ້ນຫາຫຼັກການປະຕິບັດສາຍກຳມະຖານວັດສົບປະຫຼວງ ທີ່ເປັນແນວທາງກຳມະຖານຂອງລາວທີ່ສູນຫາຍໄປຫຼາຍຮ້ອຍປີ ກັບຄືນມາ ໂດຍມີຄູບາອາຈານທີ່ສຳຄັນໃນການບຸກເບີກ ແລະ ຮື້ຟື້ນວິປັດສະນາກຳມະຖານສາຍລາວ ກໍຄື ຍາທ່ານ ປານ ອານັນໂທ, ພະອາຈານ ຊາ ຄຳແດງ, ພະລູກແກ້ວ ຄູນ ມະນີວົງ ແລະ ຍັງມີຄູບາອາຈານອີກຫຼາກຫຼາຍອົງ ທີ່ໄດ້ຮື້ຟື້ນ ແລະ ນຳຫຼັກການປະຕິບັດວິປັດສະນາກຳມະຖານສາຍລາວໄປເຜີຍແຜ່ໃນແຕ່ລະຂົງເຂດ, ບໍ່ວ່າຈະເປັນພູກະແຕ ຫຼື ເຂດພາກໃຕ້ ວັດແກ້ງກຸ້ມ, ວັດສົບປະຫຼວງ ແລະ ຢູ່ນະຄອນຫຼວງພະບາງ ກໍມີຄູບາອາຈານອົງສຳຄັນ, ໃນນັ້ນກໍມີເຈົ້າພາບເຈົ້າສັດທາຫຼັກ ກໍຄືສົມເດັດເຈົ້າເພັດສະຫຼາດ ທີ່ເປັນຜູ້ອຸປະຖາກອຸປະຖຳພຸດທະສາສະໜາ. ພະສັງຄະລາດບຸນທັນ ຍັງເປັນທີ່ຍອມຮັບໃນເລື່ອງວິຊາຄວາມຮູ້ ແລະ ຫຼັກການປະຕິບັດ, ໂດຍສະເພາະຫຼວງພໍ່ຄຳຄະນິງ ຫຼື ຕາຜ້າຂາວຄຳຄະນິງ ຍັງຍອມຮັບໃນຄວາມເກັ່ງກ້າສາມາດຂອງພະສັງຄະລາດບຸນທັນ ແລະ ພະສັງຄະລາດບຸນທັນກໍເປັນຜູ້ທີ່ບວດໃຫ້ກັບຕາຜ້າຂາວຄຳຄະນິງ ທີ່ວັດສຸວັນນະຄູຫາ ໂຂງຈຽມ ຈັງຫວັດອຸບົນໃນປັດຈຸບັນ. ເມື່ອບ້ານເມືອງມີການປ່ຽນແປງ ແລະ ມີຫຼາຍສິ່ງຫຼາຍຢ່າງທີ່ຍັງບໍ່ເຂົ້າໃຈ, ກິເລດຕັນຫາ, ບຸບພະກຳຕັ້ງແຕ່ອະດີດຕະຊາດ ຈຶ່ງຍ້ອນກັບມາເພື່ອຊົດໃຊ້ກຳພະສັງຄະລາດບຸນທັນ ທີ່ດຳລົງຕຳແໜ່ງພະສັງຄະລາດຍາວນານເຖິງ 40 ປີ, ກໍຖືກບົດທົດສອບຢ່າງໜັກໜາສາກັນ ໂດຍການປະທ້ວງຂອງໄວລຸ້ນໜຸ່ມສາວ ທີ່ບໍ່ມັກລະບອບກະສັດ ແລະ ບໍ່ມັກລະບອບການປົກຄອງແບບເກົ່າ, ຈຶ່ງເຮັດໃຫ້ລູກສິດລູກຫາຂອງພະສັງຄະລາດບຸນທັນ ຮູ້ສຶກເຖິງຄວາມບໍ່ປອດໄພຂອງຄູບາອາຈານ, ບໍ່ວ່າຈະຢູ່ຝັ່ງໄທ, ຝັ່ງລາວ, ຈຶ່ງໄດ້ນິມົນພະສັງຄະລາດບຸນທັນ ອົບພະຍົບລີ້ໄພໄປຮັກສາພະອົງຢູ່ທີ່ປະເທດໄທ ຈົນເຖິງວັນທີ 24 ມິຖຸນາ ປີ ພ.ສ. 2527 ເວລາ 19 ໂມງ 30 ນາທີ ທີ່ກຸງເທບມະຫານະຄອນ, ພະອົງກໍໄດ້ສິ້ນພະຊົນລົງຢ່າງສະຫງົບ. ກ່ອນຈະສິ້ນພະຊົນ, ພະອົງໄດ້ໄຫວ້ພະ ແລະ ຄອງຜ້າກາສາວະພັດຢ່າງຮຽບຮ້ອຍ ແລະ ມີສະຕິດີທຸກຢ່າງ, ກ່ອນຈະສັ່ງລາກັບລູກສິດລູກຫາຜູ້ໃກ້ຊິດວ່າ, ຊາດນີ້ຍາທ່ານໄດ້ເກີດມາ ຖືວ່າໄດ້ເຮັດບຸນສ້າງບາລະມີ. ອີກສ່ວນໜຶ່ງ, ຊາດໜ້າຍາທ່ານຈະໄດ້ກັບມາເກີດ ແລະ ບວດອີກຄັ້ງ ແລະ ຈະມີເວລາປະຕິບັດຫຼາຍກວ່ານີ້, ບຸນບາລະມີຈະເກີດກວ່ານີ້. ຫຼັງຈາກໄຫວ້ພະສູດມົນແລ້ວ, ພະອົງກໍໄດ້ສິ້ນພະຊົນລົງຢ່າງສະຫງົບ, ລວມສິລິອາຍຸໄດ້ 92 ປີ 4 ເດືອນ 16 ວັນ 72 ພັນສາ. ຖືເປັນການເສຍບຸກຄົນທີ່ສຳຄັນ, ພະສົງຜູ້ມີຄຸນູປະການກັບພຸດທະສາສະໜາ. ການຈາກໄປຂອງພະສັງຄະລາດບຸນທັນ, ພະຜູ້ປົກຄອງສົງໂດຍທົດສະພິດລາຊະທຳ. ນີ້ກໍແມ່ນປະຫວັດໂດຍຫຍໍ້ຂອງພະສັງຄະລາດບຸນທັນ. ຂາດຕົກບົກຜ່ອງໂຕໃດ ກໍຂໍໂທດຂໍອະໄພ. ຫາກທຸກຄົນມີຄວາມຄິດເຫັນແນວໃດ, ສາມາດຄອມເມັນ ແລະ ສະແດງຄວາມຄິດເຫັນໄດ້. ທ້າຍທີ່ສຸດ ຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງ. ຢ່າລືມກົດໄລ້ ກົດແຊ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ພວກເຮົາ ທີ່ຈະນຳເລື່ອງລາວດີໆ, ປະຫວັດຄວາມເປັນມາ ແລະ ຕຳນານຕ່າງໆ ມາເລົ່າສູ່ທຸກຄົນໄດ້ຮັບຊົມຮັບຟັງ. ຂໍຂອບໃຈ.